ເປັນອີກໜຶ່ງຂ່າວດີຂອງວົງການບານເຕະລາວເຮົານະ ກໍຄືລ່າສຸດເນາະ ສະໂມສອນເທບສີລິນ ຄວ້າຕົວທາງດ້ານ ສີສົມບັດ ວິໄລສອນເນາະ ກໍເປັນນັກເຕະລາວລຸ້ງຂອງທີມຊາດລາວ ໃນຮຸ່ນອາຍຸເກີນ 17 ປີ. ຫຼາຍຄົນກໍອາດຈື່ໄດ້ດີເນາະ ກ່ອນໜ້ານີ້ເພິ່ນກໍຍິງປະຕູໄດ້ສອງປະຕູເນາະ ຊ່ວຍໃຫ້ກັບທີມຊາດລາວ ໃນຮຸ່ນອາຍຸເກີນ 17 ປີ ພິກສະຖານະການເອົາຊະນະທີມຊາດໄທໄປ 2-3 ເປັນຜົນງານທີ່ໂດດເດັ່ນທີ່ສຸດເນາະ ໃນການແຂ່ງຂັນບານເຕະຊິງແຊ້ມອາຊຽນ ຮຸ່ນອາຍຸເກີນ 16 ປີ ປະຈຳປີ 2026 ທີ່ຜ່ານມານະ ກ່ອນທີ່ວ່າຈະພາທີມຊາດລາວຜ່ານເຂົ້າຮອບສີ່ທີມສຸດທ້າຍ ໃນການແຂ່ງຂັນບານເຕະຊິງແຊ້ມອາຊຽນເນາະ ປະຈຳປີ 2026 ທີ່ຜ່ານມາ ໃນເດືອນເມສາທີ່ຜ່ານມາ. ຫຼາຍຄົນກໍອາດຈະຮູ້ເປັນຂ່າວໃຫຍ່ກໍໄດ້ນະ ແອດກໍໄດ້ລາຍງານໄປກ່ອນໜ້ານີ້ເນາະ. ເຊິ່ງວ່າທາງດ້ານສະໂມສອນເທບສີລິນ ກໍໄດ້ຄວ້າຕົວທາງດ້ານສີສົມບັດເນາະ ເພື່ອວ່າເຂົ້າຮ່ວມການແຂ່ງຂັນບານເຕະລາຍການເຈັດຄົນ ເປັນລາຍການ Bangkok FC Invitational Youth Cup 2026 ກໍຖືເປັນປະສົບການທີ່ດີກໍໄດ້ເນາະ ຕໍ່ກັບທີມຊາດລາວເນາະ ເພາະວ່າທາງດ້ານສີສົມບັດກໍມີພາລະກິດນະ ກໍຄືການກັບມາຊ່ວຍທີມຊາດລາວ ໃນຮຸ່ນອາຍຸເກີນ 17 ປີ ທີ່ວ່າມີແຜນເປັນເຈົ້າພາບການແຂ່ງຂັນບານເຕະຊິງແຊ້ມອາຊີຮອບຄັດເລືອກ ຮຸ່ນອາຍຸເກີນ 16 ປີ ທີ່ວ່າ ສປປ ລາວເຮົາໄດ້ເປັນເຈົ້າພາບໃນທ້າຍປີນີ້ນະ. ກໍຖ້າຕິດຕາມຜົນງານຄືກັນນະ ຈະເປັນການໄປເກັບກ່ຽວປະສົບການມາຊ່ວຍທີມຊາດລາວ U16 ອີກຄັ້ງໜຶ່ງນະ ເພາະວ່າທີມຊາດລາວ U16 ລາວເຮົານີ້ມັນຜົນງານຄ່ອນຂ້າງຈະວ່າດີເນາະ ດີຫຼາຍນະ ກໍໄດ້ອັນດັບທີສີ່ໃນເດືອນເມສາທີ່ຜ່ານມາ ລາຍການຊິງແຊ້ມອາຊຽນນະ ກໍຄືຮອບຊິງອັນດັບສາມມັນເສຍໄປເນາະ ກໍໄດ້ທີສີ່ໄປເນາະ. ໄປເບິ່ງຄລິບໃນລິງເນາະ ແອດກໍເຮັດຜົນງານຂອງທີມຊາດລາວກ່ອນໜ້ານີ້ໃຫ້ເບິ່ງກັນ. ເຊິ່ງວ່າຂໍ້ມູນຂອງສີສົມບັດເນາະ ເພິ່ນກະເປັນນັກກິລາທີ່ວ່າໄວ ທັກສະດີເນາະ ເພິ່ນກະໃສ່ເສື້ອເບີ 17 ຂອງທີມຊາດ ໃນຮຸ່ນອາຍຸເກີນ 17 ປີ ແລະ ສາຍາວ່າເປັນບຸນພະຈັນບຸນກອງຄົນທີສອງກັນລະກັນເນາະ. ເພິ່ນເກີດປີ 2010 ເນາະ ປັດຈຸບັນອາຍຸກໍ 15 ປີ ຮຽນຢູ່ ມສ ດອນໜູນ ເມືອງໄຊທານີ ນະຄອນຫຼວງວຽງຈັນເນາະ. ທີ່ຜ່ານມາກໍຫຼິ້ນໃຫ້ກັບສະໂມສອນຄຳໄສ ຕໍ່ມາກໍຫຼິ້ນໃຫ້ກັບສະໂມສອນຈຳປີຈຳປາ. ຜົນງານທີ່ໂດດເດັ່ນທີ່ສຸດກໍຄືໃນປີ 2025 ພາສູນຝຶກຈຳປີຈຳປາເນາະ ຍາດໄດ້ຮອງແຊ້ມໃນການແຂ່ງຂັນບານເຕະລາຍການເຄແມນ 2025 ໃນຮຸ່ນອາຍຸບໍ່ເກີນ 16 ປີເນາະ. 2026 ກໍກາຍເປັນນັກເຕະຕົວຫຼັກ ພາທີມໂຮງຮຽນ ມສ ດອນໜູນເນາະ ເຂົ້າຮອບຊິງບານເຕະລາຍການໂຄປາໂຄຄາໂຄລາ 2026 ຮອບຄັດເລືອກນະ ກໍຄືເມືອງໄຊທານີທີມຊາຍນະ. ຫຼັງຈາກນັ້ນກໍຕິດທີມຊາດລາວຮຸ່ນບໍ່ເກີນ 17 ປີ. ສີສົມບັດກໍກາຍເປັນນັກເຕະທີ່ວ່າມີພອນສະຫວັນ ທັກສະດີ ມີແນວຄິດສ້າງສັນ ເປັນຕົວເລືອກສຳຄັນຂອງທີມຊາດເລີຍລະ ໂດຍສະເພາະແມ່ນນັດທີ່ລົງສະໜາມໃນຖານະຕົວສຳຮອງ ກໍພາທີມຊາດລາວພິກສະຖານະການເອົາຊະນະທີມຊາດໄທໄປ 3 ປະຕູຕໍ່ 2 ນະ ເຮັດໃຫ້ທີມຜ່ານເຂົ້າຮອບສີ່ທີມສຸດທ້າຍໄປໃນລາຍການຊິງແຊ້ມອາຊຽນ ຢູ່ທີ່ປະເທດອິນໂດເນເຊຍໃນປີ 2026 ໃນເດືອນເມສາທີ່ຜ່ານມານະ. ກໍຖືວ່າເປັນຂ່າວດີຂອງວົງການບານເຕະລາວເຮົານະ ເພາະວ່າທ້າຍປີນີ້ນະ U16 ກໍມີລາຍການໃຫຍ່ນະ ຈະກັບມາຊ່ວຍທີມຊາດລາວ U16 ໄດ້ດີແນ່ນອນ ສຳລັບສີສົມບັດ ວິໄລສອນ.